ຈະເລີນພອນ. ນີ້ກໍເປັນພາບບັນຍາກາດໃນການລົງໄປມອບເຄື່ອງຂອງຄະນະຄູສະມາຄົມພໍ່ແມ່ນັກຮຽນໂຮງຮຽນປະຖົມສົມບູນລ່ອງກໍເດື່ອ ແລ້ວກໍຮ່ວມກັບຄະນະ ອພສ ເມືອງໄຊ ໃນແຂວງອຸດົມໄຊ ທີ່ໄດ້ລົງໄປມອບເຄື່ອງຂອງເຄື່ອງໃຊ້ນະ ອຸປະກອນການຮຽນໃຫ້ແກ່ນັກຮຽນ ຢູ່ທີ່ໂຮງຮຽນປະຖົມພູຫວດ ຢູ່ທີ່ເມືອງງາ ແຂວງອຸດົມໄຊນະ. ອັນນີ້ກໍເນື່ອງດ້ວຍຈາກວ່າຄູບາໄດ້ລົງໄປສອນທາງໂຮງຮຽນປະຖົມສົມບູນລ່ອງກໍເດື່ອ ແລ້ວກະທັງຄູ ທັງເອື້ອຍຄູເນາະ ທັງແມ່ອອກ ທັງຄູ ຄະນະຄູ ຄູອາຈານຢູ່ທີ່ໂຮງຮຽນປະຖົມສົມບູນລ່ອງກໍເດື່ອນັ້ນ ກໍໄດ້ມີແນວຄິດທີ່ເປັນບຸນເປັນກຸສົນ ເລີຍຊວນກັນຕັ້ງເປົ້າໝາຍໄວ້ວ່າຈະໄດ້ມີການລົງໄປມອບເຄື່ອງໃນໂຮງຮຽນປະຖົມສົມບູນແຫ່ງນີ້. ທາງຄະນະຄູກໍໄດ້ລະດົມທັງເຄື່ອງຂອງ ກໍພ້ອມດ້ວຍສະມາຄົມພໍ່ແມ່ນັກຮຽນເນາະ ກໍໄດ້ລະດົມເຄື່ອງຂອງກັບພໍ່ແມ່ຜູ້ປົກຄອງ ແລ້ວກະທາງພະສົງເຮົາກໍໄດ້ລະດົມເຄື່ອງຂອງ ເປັນໜັງສື ປຶ້ມຂຽນ ບິກຊໍ ເຂົ້າໜົມ ແລ້ວກະປາກະປ໋ອງ ໄວໆ ຕ່າງໆນະ ກໍໄດ້ສົມທົບກັນ ທັງນ້ຳ ທັງເຄື່ອງຂອງຕ່າງໆ ກໍໄດ້ສົມທົບກັນ ແລ້ວກະໄດ້ຈັດສັນເຄື່ອງຂອງ ອຸປະກອນອຸປະໂພກບໍລິໂພກ ກໍໄດ້ລົງໄປມອບໃຫ້ທາງໂຮງຮຽນແຫ່ງນີ້ເນາະ. ກໍຖືວ່າເປັນພາບທີ່ມີຄວາມປື້ມປີຕິຍິນດີຫຼາຍເນາະ ທາງຄະນະຄູ ແລ້ວກະສະມາຄົມພໍ່ແມ່ນັກຮຽນ ແລ້ວກະທາງ ອພສ ເນາະ ແລ້ວກະພ້ອມດ້ວຍອຳນາດການປົກຄອງ ແຕ່ລະພາກສ່ວນກໍໄດ້ລົງໄປນຳກັນ. ອັນນີ້ກໍຂໍອະນຸໂມທະນາເນາະ ກັບທຸກພາກສ່ວນ ໂດຍສະເພາະກໍແມ່ນຄູອາຈານ ທາງໂຮງຮຽນປະຖົມສົມບູນລ່ອງກໍເດື່ອ ແລ້ວກະຄະນະ ອພສ ທີ່ໄດ້ຮ່ວມແຮງຮ່ວມໃຈກັນ ໄດ້ເຮັດບຸນອັນຍິ່ງໃຫຍ່ໃນການລົງໄປມອບໃຫ້ແກ່ນັກຮຽນ. ກໍຖືວ່ານັກຮຽນສ່ວນຫຼາຍກໍຖືວ່າຍັງຂາດເຂີນນະ ຂາດເຂີນ ກໍຖືວ່າເປັນໂອກາດອັນດີ ທີ່ພວກເຮົາຈະໄດ້ຮ່ວມແຮງຮ່ວມໃຈກັນ ໄດ້ລົງໄປມອບໃຫ້ແກ່ກັນແລະກັນ ໃຫ້ກັນໄດ້ມີຢູ່ມີໃຊ້. ນີ້ກໍຖືວ່າປື້ມປີຕິຍິນດີນະ ທັງຜູ້ໃຫ້ກໍປື້ມປີຕິຍິນດີ ທັງຜູ້ຮັບກໍມີຄວາມສຸກເອິບອີ່ມໃຈນະ ທີ່ໄດ້ຮັບ ກໍຖືວ່າມີຮອຍຍິ້ມອັນງົດງາມ. ແລ້ວກະທັງນັກຮຽນຂອງເຮົາກໍມີຄວາມອ່ອນນ້ອມຖ່ອມຕົນເນາະ ກະຫວັງວ່າໂອກາດໜ້າເນາະ ຖ້າໄດ້ມີໂອກາດທີ່ຈະໄດ້ເຕົ້າໂຮມກັນ ກໍຫວັງວ່າຍັງມີຫຼາຍບ່ອນນະ ທີ່ມີຄວາມຕ້ອງການທີ່ຈະໄດ້ຮັບ ທີ່ຈະຮັບເຄື່ອງຂອງ ເຄື່ອງອຸປະໂພກບໍລິໂພກເນາະ. ທ້າຍສຸດນີ້ກໍຂໍອວຍພອນໃຫ້ແດ່ທຸກທ່ານ ຈົ່ງມີຄວາມສຸກ ຄວາມຈະເລີນ ແລ້ວກະຜູ້ຊົມທັງຫຼາຍ ແລ້ວກະຝາກຕິດຕາມກັນໄປເລື້ອຍໆນະ. ຈະເລີນພອນ.